ສະບາຍດີ ພົບກັບແອັດ. ມື້ນີ້ແອັດຈະພາທຸກຄົນມາດາວໂຫຼດແອັບດາວພາໂກເນາະ ເຊິ່ງເປັນແອັບຊື້ເລກຫວຍພັດທະນາເນາະ. ໃນແອັບນີ້ມີສິດທິພິເສດຫຼາຍຢ່າງເນາະ ໃນການທີ່ເຮົາດາວໂຫຼດເນາະ ໄດ້ຮັບລຸ້ນເລກຫຼາຍຢ່າງ ບໍ່ວ່າຈະເປັນລຸ້ນເລກຂ້າງຄຽງ ຫຼື ທ້າຍບິນ ມີສິດໝູນລໍ້ເນາະ ໄດ້ຮັບຄະແນນຟຣີເນາະ. ເຮົາມີວິທີການແນວໃດເນາະ ເຮົາເບິ່ງວິທີການໂຫຼດ ແລະ ການຕິດຕັ້ງກັນເລີຍ. ໃຫ້ທຸກຄົນກົດມາທີ່ Play Store ເລີຍເນາະ ສຳລັບລະບົບ Android ເນາະ. ຖ້າວ່າເປັນລະບົບ iOS ໃຫ້ກົດໄປທີ່ App Store ເນາະ ກົດຄົ້ນຫາດ້ານລຸ່ມເລີຍເນາະທຸກຄົນເນາະ ພິມຄົ້ນຫາດາວພາໂກເນາະ ເປັນພາສາອັງກິດເນາະ D ເນາະ AOFA ເນາະ ໄລຍະວ່າງເນາະທຸກຄົນເນາະ GO ແບບນີ້ເນາະ ກົດຄົ້ນຫາເລີຍເນາະທຸກຄົນ. ແອັບຈະຂຶ້ນມາເນາະ ມີໂລໂກ້ເນາະ ສີຟ້າ ໃຫ້ທຸກຄົນກົດຕິດຕັ້ງເລີຍເນາະ. ຫຼັງຈາກດາວໂຫຼດແລ້ວເນາະ ໃຫ້ທຸກຄົນກົດມາທີ່ເປີດເລີຍເນາະ ກົດອະນຸຍາດແຈ້ງເຕືອນເລີຍເນາະ. ຫຼັງຈາກນັ້ນເນາະ ເຂົ້າມາໜ້ານີ້ ໃຫ້ທຸກຄົນໃສ່ເບີຂອງຕົວເອງເນາະ ໂດຍພິມເປັນຕົວເລກເບີໂທເລີຍ ບໍ່ໃສ່ 20 ເພາະວ່າເພິ່ນໃສ່ 20 ມາໃຫ້ແລ້ວ. ຫຼັງຈາກນັ້ນກົດຂໍລະຫັດ OTP ລະບົບຈະສົ່ງລະຫັດ OTP ມາທີ່ເບີຕົວເຮົາໃສ່ເນາະ. ຫຼັງຈາກນັ້ນເຮົາພິມໃສ່ເລີຍເນາະທຸກຄົນ ດ້ານເທິງເນາະ. ຫຼັງຈາກນັ້ນໃຫ້ທຸກຄົນກົດມາທີ່ຄະແນນໂບນັດເນາະ ຕາມນີ້ເລີຍເນາະທຸກຄົນເນາະ. ກົດມາທີ່ອ້າງອີງເນາະ ໃຫ້ທຸກຄົນໃສ່ລະຫັດນຳໂຊກຂອງແອັບດາວພາໂກນີ້ເລີຍ. ທຸກຄົນຈະໄດ້ຮັບສິດທິພິເສດຫຼາຍຢ່າງ. ກົດເລີຍ 181515537. ຫຼັງຈາກນັ້ນໃຫ້ຄົນກົດລິງ ຫຼືວ່າໂລໂກ້ສີຟ້າດ້ານຂ້າງເນາະ ຖືວ່າສຳເລັດເນາະທຸກຄົນເນາະ. ຫຼັງຈາກນັ້ນເຮົາກົດອອກມາເນາະ ກົດມາທີ່ວົງລໍ້ດ້ານເທິງເນາະທຸກຄົນເນາະ ໝ່ອງນີ້ເນາະ. ເຮົາຈະມີສິດໝູນວົງລໍ້ໜຶ່ງຄັ້ງ ໃຫ້ທຸກຄົນກົດເລີຍດ້ານລຸ່ມນີ້ເນາະ. ຕົວນີ້ເຮົາໄດ້ 10,000 ເນາະ ເທົ່າກັບ 10,000 ຄະແນນເນາະທຸກຄົນ ສາມາດຊື້ເລກໄດ້ເນາະ ກົດອອກໄປເນາະ. ໃນແອັບດາວພາໂກເນາະ ເວລາທີ່ເຮົາຊື້ເລກ 10,000 ກີບເນາະ ເຮົາຈະມີສິດໝູນວົງລໍ້ໜຶ່ງຄັ້ງເນາະ. ໂອເຄ ຕອນນີ້ເຮົາມີຄະແນນ 60,000 ເນາະ ຄະແນນທີ່ລະບົບໃຫ້ມາກໍຄື 50,000 ເນາະ. ຫຼັງຈາກນັ້ນເຮົາລອງຊື້ຫວຍເບິ່ງເນາະທຸກຄົນເນາະ ຄະແນນນີ້ເຮົາສາມາດຊື້ເລກໄດ້ຫຼືບໍ່. ກົດຊື້ຫວຍເລີຍ. ແອັດຈະກົດສຸ່ມເລີຍເນາະ ເພາະວ່າແອັດບໍ່ຮູ້ວ່າຊິຊື້ເລກຫຍັງ ກົດສຸ່ມເລກນີ້ເນາະ ສຸ່ມຫົກໂຕເນາະ. ຫຼັງຈາກນັ້ນເຮົາກົດຊຳລະດ້ານລຸ່ມນີ້ເນາະ ນີ້ເນາະ. ເຮົາຈະກົດໃສ່ຄະແນນທີ່ເພິ່ນໃຫ້ມາເນາະທຸກຄົນເນາະ ກົດໃສ່ຄະແນນສິດທິພິເສດເນາະ ກົດໃສ່ປັບເນາະ. ຈະມີສ່ວນຫຼຸດ ຊື້ເລກສ່ວນຫຼຸດ ເວລາທີ່ເຮົາຊື້ເລກຜ່ານທະນາຄານປົກກະຕິຈະມີສ່ວນຫຼຸດ 18 ເປີເຊັນເນາະທຸກຄົນເນາະ. ຖ້າວ່າເຮົາມີຄະແນນແບບນີ້ ມາເປັນສ່ວນຫຼຸດເພີ່ມອີກ 10 ເປີເຊັນເນາະ. ທຸກຄົນເວລາຊື້ເລກແລ້ວເນາະ ສຳຄັນທີ່ສຸດໃຫ້ທຸກຄົນອ່ານຕົວໝາຍເຫດເພິ່ນນີ້ເນາະ ເພາະວ່າຖ້າວ່າຊື້ເລກແລ້ວເຫັນບິນແມ່ນສຳເລັດ ຖ້າວ່າຊື້ເລກແລ້ວບໍ່ເຫັນບິນໃຫ້ທຸກຄົນຊື້ໃໝ່ເນາະ. ໂອເຄ ຫຼັງຈາກນັ້ນເຮົາກົດຊຳລະເນາະ. ຊຳລະຕົວຈິງແມ່ນ 7,200 ກີບເນາະ. ກົດຊຳລະເລີຍ. ໂອເຄ ນີ້ບິນທີ່ເຮົາຊື້ເລກເມື່ອກີ້ເນາະທຸກຄົນເນາະ ເລກສຸ່ມເນາະ ແອັດໄດ້ຊື້ເນາະ. ອາດຈະມີຄະແນນສິດທິພິເສດ 10 ເປີເຊັນ ສ່ວນຫຼຸດໃນແອັບແມ່ນ 18 ເປີເຊັນ ສຸດຍອດອີ່ຫຼີເນາະທຸກຄົນເນາະ. ຈະກົດບັນທຶກບິນກໍໄດ້ເນາະທຸກຄົນເນາະ ແຕ່ວ່າແອັດແນະນຳໃຫ້ກົດບັນທຶກບິນໄວ້ໃນເຄື່ອງເປັນການດີເນາະທຸກຄົນເນາະ. ຫຼັງຈາກນັ້ນເຮົາກົດອອກໄປເນາະ ເຮົາສາມາດກວດເບິ່ງບິນທີ່ເຮົາຊື້ເລກເມື່ອກີ້ໄດ້ເນາະທຸກຄົນເນາະ ໝ່ອງນີ້ເນາະ ບິນຫວຍນີ້ເນາະ ນີ້ຈະເຫັນບິນຂອງເຮົາຢູ່ໝ່ອງນີ້ເນາະທຸກຄົນເນາະ.